ສະບາຍດີທຸກຄົນ, ມື້ນີ້ສາວຫຼ້າມີເລື່ອງຢາກຈະໃຫ້ທຸກຄົນຊ່ວຍ. ບໍ່ຕ້ອງແປກໃຈເດີ້ ແກ້ມຂ້າງນີ້ສາວຫຼ້າຕົ້ນໆ ເພາະວ່າສາວຫຼ້າຮູ້ສຶກເຈັບແຂ້ວ, ແຂ້ວເລີ່ມໂຢ້ລະ ເລີ່ມເຖົ້າຫຼາຍລະ. ມື້ນີ້ສາວຫຼ້າມີເລື່ອງຢາກໃຫ້ທຸກຄົນຊ່ວຍອີ່ຫຼີທຸກຄົນ. ແມ່ນໃຜຮູ້ກ່ຽວກັບການລ້ຽງຫອຍ ແລ້ວນ້ຳມັນເສຍຕະຫຼອດ, ນ້ຳມັນເປັນສີຂຽວຕະຫຼອດ, ມີວິທີແກ້ແນວໃດ ສົ່ງສາວຫຼ້າຫັ້ນນະ. ຫັ້ນແຫຼະ ຕອນນີ້ນະ ກຳລັງຝຶກລ້ຽງຫອຍຢູ່, ຊື້ມາປະມານ 22 ຄູ່ ປະມານ 44 ໂຕນີ້ແຫຼະ. ແຕ່ວ່າຢາກຮູ້ວ່າວິທີລ້ຽງຫອຍຫັ້ນນະ ເຂົາເຈົ້າລ້ຽງແນວໃດ, ເຊິ່ງສາວຫຼ້າກໍເກັບຫຍ້າໃຫ້ກິນຕາມນີ້ເລີຍເດ້. ບາງທີກໍເກັບຜັກບົ້ງ, ຜັກບົ້ງຢູ່ຂອງສາວຫຼ້າ ມັນກໍຈະປົ່ງຈັ່ງຊີ້, ສາວຫຼ້າກໍຈະເກັບໃຫ້ກິນເນາະ ປະມານນີ້ ເກັບໃຫ້ກິນເລີຍ. ສາວຫຼ້າຊິເກັບໃຫ້ກິນຈັ່ງຊີ້ເປັນປະຈຳ, ຜັກບົ້ງຄືຂອງສາວຫຼ້າ. ແຕ່ວ່າບັນຫາຂອງສາວຫຼ້ານີ້ລະແມ່ນ ນ້ຳມັນເສຍ, ນ້ຳມັນເສຍ, ນ້ຳມັນເປັນສີຂຽວ, ເຊິ່ງສາວຫຼ້າຈະຕ້ອງໄດ້ທ່ຽນນ້ຳເກືອບຈະສອງມື້ທ່ຽນເທື່ອໜຶ່ງ, ສອງມື້ທ່ຽນເທື່ອໜຶ່ງເລີຍນະ. ເລື່ອງທ່ຽນນ້ຳຫອຍນີ້ນະ ສາວຫຼ້າກໍບໍ່ຮູ້ວ່າສາວຫຼ້າຊິແກ້ໄຂບັນຫານີ້ແນວໃດ. ມີຜູ້ໃດເຄີຍລ້ຽງບໍ່? ແນະນຳສາວຫຼ້າແດ່ເດີ້ວ່າຕ້ອງແກ້ໄຂບັນຫານີ້ແນວໃດ. ນີ້ເດ້ ອັນນີ້ເປັນບໍ່ຫອຍຂອງສາວຫຼ້າ. ມີອັນນັ້ນ ບໍ່ແລກ, ອັນນີ້ເປັນບໍ່ພໍ່ພັນແມ່ພັນ, ອັນນັ້ນລະເປັນບໍ່ລູກໆຂອງລາວ. ສາວຫຼ້າຖິ້ມລົງໃຫ້ກິນປະມານນີ້ ອາຫານ. ຕົວນີ້ກໍຈະເປັນອາຫານຂອງຫອຍນ້ອຍ, ຫອຍນ້ອຍຂອງສາວຫຼ້າ. ລູກຫອຍນະ ເຕັມເລີຍ. ອັນນີ້ກໍຈະເປັນຜັກກາດທີ່ສາວຫຼ້າຖິ້ມລົງໃຫ້ກິນ. ບາງໂຕກໍຈະໃຫຍ່ລະ ນີ້ ໂຕໃຫຍ່ກໍຈະມີ ສາວຫຼ້າຊິໃຫ້ເບິ່ງ. ວ້າຍ ນ້ອງຫອຍ ນີ້ ໂຕໃຫຍ່ ສາວຫຼ້າ ນີ້ ໂຕຢູ່ເລາະນີ້ກໍຈະມີໂຕໃຫຍ່ຄືກັນ. ຄວນແຍກອອກຈາກກັນບໍ່ທຸກຄົນ? ນີ້ ໂຕໃຫຍ່ ໜ້າຈະໄຊສ່ຳຫຼຽນບາດນີ້ລະ ໂຕນີ້ນະ. ຄວນແຍກບໍ່ທຸກຄົນ ຫຼືວ່າແນວໃດ? ສາວຫຼ້າບໍ່ຮູ້ເດ້ ບໍ່ຮູ້ ແລ້ວກໍບໍ່ມີປະສົບການເລື່ອງລ້ຽງຫອຍນີ້ເລີຍ. ນີ້ ອັນນັ້ນຈະເປັນໄຂ່ ສາວຫຼ້າປ່ອຍໃຫ້ມັນຟັກເອງເດ້. ອັນນີ້ນີ້ແມ່ນ ອັນ ຝົນຕົກຖືກຕະຫຼອດ ເພາະວ່າສາວຫຼ້າບໍ່ມີອັນທີ່ມຸງນັ້ນນະ. ລອງລ້ຽງເບິ່ງ ເພາະວ່າເຫັນເຂົາເຈົ້າແບບວ່າ ລ້ຽງຫອຍນີ້ມັນດີໄດ໋ ຕະຫຼາດຕ້ອງການຫຼາຍຊີ້ນະ. ແຕ່ສາວຫຼ້າກະບໍ່ຮູ້ ລອງລ້ຽງເບິ່ງ. ໂອ້ຍ ແຕ່ວ່າລູກມັນຫັ້ນນະ ຫຼາຍໆ ກໍນີ້ ລູກນະ ຫຼາຍອີ່ຫຼີທຸກຄົນ ລູກຫອຍນະ. ເຕັມ ແມ່ນກິນໃບອັນນີ້ນະ. ອັນນີ້ຊິມາໃຫ້ເບິ່ງພໍ່ແມ່ພັນ ພໍ່ແມ່ພັນມັນອາດຈະແບບມືດໆແດ່. ພໍ່ແມ່ພັນກໍເລີ່ມຈະເປັນສີ ອັນ ສີນີ້ລະ ແນມຈົນຊິບໍ່ເຫັນພໍ່ແມ່ພັນລະເດ້. ພໍ່ແມ່ພັນຫອຍນະ ແຕ່ໂຕໃຫຍ່ໆ. ພໍ່ແມ່ພັນນີ້ໄຊແບບ ໄຊບິກ ບິກ ບິກເບິ່ມເລີຍ. ໃຫ້ກິນອັນນີ້ ກໍຈະລ້ຽງພໍ່ແມ່ພັນນະ ມີແຕ່ໂຕໃຫຍ່ໆ. ຊື້ມາພໍ່ແມ່ພັນນີ້ຄູ່ ອັນນ່າ ສາວຫຼ້າຊື້ພໍ່ແມ່ພັນມານີ້ຄູ່ໜຶ່ງ ອັນນ່າ ຖືກຢູ່ໂຕລະ 5,000 ໂຕລະ 5,000 ກໍຈະປະມານຈັກບາດ ປະມານ 10 ບາດ ປະມານໂຕລະ 10 ບາດນີ້ແຫຼະ ຫຼືວ່າ 10 ປາຍບາດນີ້ແຫຼະ ສາວຫຼ້າກໍໄປຈີບ. ຊ່ວງນີ້ສາວຫຼ້າບໍ່ໄດ້ຄ່ອຍອອກກ້ອງເລີຍ ເພາະວ່າ ເນື່ອງຈາກວ່າຖືພາອອກລູກແລ້ວແບບຮໍໂມນມັນພຸ່ງນະ ກິນອີ່ຫຍັງກໍແຊບໆ ກໍຄືວ່າຕຸ້ຍໆ ແລ້ວກໍເລີຍຍັງບໍ່ໄດ້ອອກກ້ອງເທື່ອ. ແຕ່ວ່າມື້ນີ້ມີຄວາມຈຳເປັນແບບຢາກຖາມ FC ທຸກໆຄົນ ແບບຜູ້ໃດທີ່ຮູ້ຈັກວິທີລ້ຽງຫອຍນະ ບອກສາວຫຼ້າແດ່ ເພາະວ່າສາວຫຼ້າຕ້ອງການແບບແກ້ໄຂບໍ່ນ້ຳໂຕນີ້ຈາກສີຂຽວ ໃຫ້ມັນມາເປັນສີໃສນະ ເພາະວ່າສາວຫຼ້າໃຊ້ນ້ຳປະປາ ໃຊ້ນ້ຳປະປາໃນການທີ່ວ່າລ້ຽງນະ ປ່ຽນນ້ຳນີ້ເກືອບຈະສອງມື້ຕໍ່ເທື່ອໜຶ່ງ ສອງມື້ຕໍ່ເທື່ອໜຶ່ງ ແຕ່ວ່າສາວຫຼ້າກໍເລີ່ມເມື່ອຍລະ. ແລ້ວມັນມີຫອຍອັນນີ້ ຫອຍອັນນີ້ນະ ຂຶ້ນຕະຫຼອດ ບໍ່ຮູ້ວ່າມັນມາແຕ່ໃສ ຫອຍອັນນີ້ນະ ອີ່ຫຼີເດ້ ພໍ່ແມ່ພັນນະ ສ່ວນຫຼາຍມັນຊິບໍ່ເຫັນດອກນະ ພໍ່ແມ່ພັນນະ ເລີ່ມຈະເປັນສີຂຽວອີກລະ ພໍ່ແມ່ພັນນະ. ວ້າຍ ເດັກ ປະມານນີ້ແຫຼະ ເລີ່ມຈາກໂຕສີທອງຈະເປັນໂຕສີຂຽວລະ ສາວຫຼ້າຄິດບໍ່ອອກເລີຍ ແກ້ໄຂບັນຫາບໍ່ຕົກ ຫຼືວ່າອາດຈະເປັນນຳສາວຫຼ້າບໍ່ມີອັນມຸງກັ້ນນີ້ບໍ ຫຼືວ່າແນວໃດ ສາວຫຼ້າກະບໍ່ແນ່ໃຈເດ້ ຄືຫອຍໂຕໃດທີ່ວ່າມັນກໍຫາໄຂ່ນະ ສີມັນຈະເປັນຈັ່ງຊີ້ເດ້ ສີຈະເປັນຈັ່ງຊີ້ ກໍຫາໄຂ່ເດ້. ຊ່ວງນີ້ໄຂ່ຫອຍສາວຫຼ້າກໍແບບບໍ່ຄ່ອຍຈະໂອເຄປານໃດ ແຕ່ວ່າເດ້ ອັນນີ້ຄືໄຂ່ໜ້າຈະໄດ້ປະມານອາທິດໜຶ່ງລະ ກໍຈະເປັນປະມານ ຊ່ວງນີ້ຝົນຕົກແດ່ ຝົນຕົກໄຂ່ມັນກໍເລີຍແບບອອກຊ້າແດ່ໜ້ອຍໜຶ່ງນີ້ເດ້ ປະມານອາທິດໜຶ່ງ ຖ້າໄຂ່ແບບເດ້ ໄຂ່ຍາວສັ້ນ ຊ່ວງນີ້ຈະໄຂ່ສັ້ນໄຂ່ຍາວປະປົນກັນເລີຍຊ່ວງນີ້ນະ. ໂຕຢູ່ເລາະແຄມ ອັນເລາະແຄມມັນຈັ່ງຊີ້ນະ ໂຕນ້ອຍເບິດໄດ໋ນະທຸກຄົນ ໂຕນ້ອຍເບິດໄດ໋ນະ. ສາວຫຼ້າຮູ້ສຶກວ່າ ລ້ຽງຫອຍນີ້ມັນກະແຜ່ໄວຢູ່ ແຜ່ໄວຢູ່ ແຕ່ວ່າສາວຫຼ້າຈັດການບໍ່ໄດ້ເດ້. ສາວຫຼ້າຊິໃຫ້ເບິ່ງ ນີ້ ໂຕນ້ອຍໆນີ້ມັນກຳລັງຈະແຕກເດ້ນີ້ ເຄຍໃຫ້ເບິ່ງເດີ. ເດ້ ມັນກຳລັງໄຕ່ເດ້. ອັນນີ້ກໍຄື ໂອ້ຍ ລູກຫອຍ ພໍມັນແຕກຈາກໂຕນີ້ແລ້ວ ມັນກໍຈະໄປລົງມາເປັນຫອຍນ້ອຍໆ ນີ້ເດ້ ນ້ອຍໆ ເຕັມນີ້ເລີຍ. ເກັ່ງເດ້ ກິນງ່າຍ ຮູ້ສຶກວ່າມັນກໍກິນງ່າຍຢູ່ເດ້ລະ ເກັບຜັກຫຍັງໃຫ້ກິນມັນກໍກິນ ແຕ່ວ່າ ເດ້ ເຫັນບໍ່ ເມື່ອກີ້ນີ້ມັນຕົກລົງໄປປອກປານນັ້ນ ຫຼັງຈາກເຂົາເຈົ້າແຕກແລ້ວ ເຂົາເຈົ້າກໍຈະຕົກລົງນ້ຳ ຕົກລົງນ້ຳໄປຈັ່ງຊີ້ແຫຼະເດ້ ແລ້ວເຂົາເຈົ້າກໍຈະໄປເກາະຢູ່ນ້ອຍໆ ນ້ອຍໆ ຄືມິງຢູ່ນະມື້ນີ້ນະ. ແຕກຫຼາຍແລ້ວໂຕນີ້ນະ. ສາວຫຼ້າແກ້ໄຂບັນຫານ້ຳເສຍບໍ່ໄດ້ ນ້ຳເສຍຕະຫຼອດໂພດ. ໂອ້ ໂຕລູກຫອຍເດ້ນີ້ ເຮັດແຮງຫຼາຍບໍ່ໄດ້ ຢ້ານນະ. ອັດຕາການແຜ່ພັນນີ້ ໂອ້ຍ ໂຄດສູງເລີຍ. ເພາະວ່າຫຍັງວ່າແມ່ນ ອັນສາວຫຼ້າລ້ຽງນີ້ນະ ສອງບໍ່ນີ້ນະ ກໍຍັງບໍ່ພໍນະນີ້ນະ ບໍ່ນີ້ນະ ຄວາມວ່າລູກຫອຍແຜ່ດີຫັ້ນນະ. ຄິດເບິ່ງວ່າ ອັນນັ້ນ ນີ້ຢາກໃຫ້ເຂົາເຈົ້າ ໃຫ້ລາວແຕກເອງຈ້ະ. ຄິດເບິ່ງວ່າສົມມຸດວ່າໂຕນີ້ນີ້ນະ ໂຕນີ້ນີ້ນະ ແຕກນີ້ນະ ກໍໄດ້ລະ 200-300 ໂຕ 200-300 ໂຕ. ປົກກະຕິນະ ເຂົາເຈົ້າບອກວ່າບໍ່ໃຫ້ແມ່ຫອຍກັບລູກຫອຍຫັ້ນນະ ຢູ່ບໍ່ດຽວກັນໄດ໋. ແຕ່ວ່າເນື່ອງຈາກວ່າສາວຫຼ້າມີສອງບໍ່ ກໍເລີຍວ່າໄດ້ໃຫ້ຢູ່ບໍ່ດຽວກັນເດ້. ລູກຫອຍກໍຢູ່ແບບນີ້ ຄັນແມ່ນລູກຫອຍຢູ່ປະມານນີ້ ແມ່ຫອຍກໍຈະຂຶ້ນມາກິນນີ້ ນີ້ໆ ແມ່ຫອຍນະ ເດ້ໆ ເຫັນລາວບໍ່? ເຫັນປາກລາວບໍ່? ນັ້ນແຫຼະ ລາວກໍຈະ ຂ້ອຍວ່າຂ້ອຍສົງໄສວ່າລາວກິນລູກລາວນັ້ນນີ້ນະ ຢູ່ບໍ່ນີ້ນະ. ເຂົາເຈົ້າເຫັນລູກເຂົາເຈົ້າແດ່ນະ ເຈົ້າລະຊິງ່າຍຢູ່. ທີ່ຈິງນະ ມັນກໍແຕກລົງຫຼາຍເດ້ ຄືໂຕນີ້ນີ້ ກໍເລີ່ມແຕກລົງນີ້ ກະຢ່າງຂີ້ຮ້າຍນີ້ໄດ້ 200-300 ໂຕນີ້ນະ. ສົມມຸດວ່າສະເລ່ຍເຮົາໄລ່ຂຶ້ນມາ ໄລ່ໂຕລະ 500 ນີ້ນະ 100 ໂຕນີ້ນະ ເຮົາກໍໄດ້ 50 ລະ ສົມມຸດວ່າເຮົາລ້ຽງນະ. ປາກົດວ່າລ້ຽງຫອຍນີ້ກໍໃຊ້ເວລາຢູ່ ຕອນນີ້ກຳລັງສຶກສາມັນຢູ່ ສຶກສາມັນຢູ່ວ່າຊິເຮັດຈັ່ງໃດຈຶ່ງຊິແກ້ໄຂນ້ຳບໍ່ໄດ້ເດ້ ຫອຍນະ. ຫອຍກໍເລີ່ມຊິໂຕຂຽວແລ້ວ ພໍ່ພັນແມ່ພັນນະ. ໂຕນີ້ກໍແຕກລົງແລ້ວ ແຕ່ວ່າຮູ້ສຶກວ່າແຕກລົງ ແຕ່ວ່າລູກຫອຍນະຫາຍ. ມັນກິນລູກບໍ່ພວກເຈົ້າ? ເອີຍ ມັນກິນລູກບໍ່? ໂອ້ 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 ອ້າວ ຕົກລົງ ບໍ່ຮູ້ວ່າຊິເອົາແນວໃດ. ໂອ້ຍ ຕື່ນແລ້ວເຫລອ? ນີ້ ຝາກແດ່ເດີທຸກຄົນເດີ ທ່ານຜູ້ໃດຮູ້ເລື່ອງແກ້ໄຂເລື່ອງບໍ່ນ້ຳເປັນສີຂຽວ ບໍ່ນ້ຳ ອັນນີ້ນະ ແນະນຳສາວຫຼ້າແດ່ ເພາະວ່າສາວຫຼ້າກໍຈະປ່ຽນແລ້ວເດ້. ນີ້ຄືຫອຍໂຕຈັ່ງຊີ້ນີ້ ເຂົາເຈົ້າກໍຂາຍໄດ້ແລ້ວເດ້ນີ້. ໃຊ້ຫຼຽນບາດນີ້ ເຂົາເຈົ້າຂາຍໂຕລະ 500 ໂຕລະ 1000 100 ໂຕກໍ 100,000 ບ້ານເຮົານະ. ນີ້ເດ້ ໃຊ້ຫຼຽນບາດນີ້ຂາຍໄດ້ແລ້ວເດ້ນີ້. ວ່າຊິໂພສຂາຍຢູ່ ແຕ່ວ່າມັນຍັງໜ້ອຍຢູ່ ມັນຍັງໜ້ອຍ ມັນຍັງບໍ່ພໍປານໃດ. ຝາກແດ່ເດີທຸກຄົນເດີ ຜູ້ໃດຮູ້ເລື່ອງຮັກສາບໍ່ນ້ຳໃຫ້ມັນສະອາດນີ້ນະ ແນະນຳສາວຫຼ້າແດ່. ເພາະວ່າຍາມມື້ເຊົ້າກໍຈະຖືກແດດຊີ້ແຫຼະ ຍາມມື້ແລງກໍຈະຖືກແດດ ແຕ່ວ່າແດດກໍຈະບໍ່ຫຼາຍ. ຝາກເທົ່ານີ້ແຫຼະທຸກຄົນ ບາຍບາຍ.